ສະບາຍດີທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສື່ສານຜ່ານຝຸ່ນ, ຊີວິດໃກ້ຝຸ່ນ, ຜົນກະທົບຈາກລົມຫາຍໃຈດຽວກັນ ຈາກມະຫາວິທະຍາໄລສຸພານຸວົງ. ຮັບໜ້າທີ່ດຳເນີນລາຍການໃນມື້ນີ້ໂດຍ ແຄັດຕາລີນ ວົງສຸລິດ ພ້ອມດ້ວຍ ອານຸສິດ ຈັນສະຫວ່າງ. ເຊິ່ງລາຍການສື່ສານຜ່ານຝຸ່ນຂອງພວກເຮົາ ເປັນລາຍການທີ່ນຳສະເໜີກ່ຽວກັບບັນຫາໝອກຄວັນມົນລະພິດທາງດ້ານອາກາດ ທີ່ພວກເຮົາກຳລັງປະສົບພົບເຈີໃນປັດຈຸບັນ ຫຼື ຮູ້ຈັກກັນດີໃນນາມຝຸ່ນ PM2.5. ເຈົ້າ, ຫຼັງຈາກຊ່ວງເທດສະການປີໃໝ່ລາວຜ່ານໄປ, ເຊິ່ງເຕັມໄປດ້ວຍການອວຍພອນ, ການຫົດນ້ຳສົງພະ, ຄວາມມ່ວນຊື່ນ ແລະ ການຫຼິ້ນນ້ຳຢ່າງຄຶກຄື້ນ, ບັນຍາກາດໃນຫຼາຍພື້ນທີ່ເລີ່ມກັບຄືນສູ່ຄວາມປົກກະຕິ, ແຕ່ໃນຂະນະດຽວກັນ, ສິ່ງທີ່ກຳລັງກັບຄືນມາພ້ອມກັນນັ້ນ ກໍຄືບັນຫາຝຸ່ນຄວັນທີ່ຄ່ອຍໆເພີ່ມຂຶ້ນອີກຄັ້ງ. ຜົນກະທົບຂອງ PM2.5 ຕໍ່ສຸຂະພາບ ບໍ່ແມ່ນເລື່ອງທີ່ເຮົາຈະເບິ່ງຂ້າມ. ຖ້າມັນເຂົ້າສູ່ຮ່າງກາຍເຮົາແລ້ວ, ກໍຈະເກີດມີອາການເບື້ອງຕົ້ນດັ່ງນີ້: ໄອ, ແສບຕາ, ເຈັບຄໍ, ຫາຍໃຈລຳບາກ ແລະ ອາດພັດທະນາໄປເປັນໂລກຊຳເຮື້ອ ເຊັ່ນ ຫອບຫືດ, ໂລກປອດ ແລະ ໂລກຫົວໃຈໃນໄລຍະຍາວ ແລະ ມັນຍັງສາມາດເພີ່ມຄວາມສ່ຽງຕໍ່ມະເຮັງປອດໄດ້ອີກດ້ວຍ. ເຈົ້າ, ມັນບໍ່ພຽງແຕ່ສົ່ງຜົນກະທົບຕໍ່ສຸຂະພາບຂອງພວກເຮົາ, ຝຸ່ນຄວັນ PM2.5 ຍັງກະທົບຕໍ່ເສດຖະກິດ, ເຮັດໃຫ້ຄ່າໃຊ້ຈ່າຍການຮັກສາພະຍາດເພີ່ມຂຶ້ນ, ການເຮັດວຽກກາງແຈ້ງຖືກຈຳກັດ, ລາຍຮັບຂອງບາງອາຊີບອາດຫຼຸດລົງ. ສຳລັບດ້ານການທ່ອງທ່ຽວ, ຝຸ່ນຄວັນກໍເປັນອີກປັດໄຈທີ່ສຳຄັນ. ນັກທ່ອງທ່ຽວອາດຫຼຸດຈຳນວນລົງເນື່ອງຈາກກັງວົນກ່ຽວກັບສຸຂະພາບ. ພາບລັກຂອງສະຖານທີ່ທ່ອງທ່ຽວກໍອາດບໍ່ສວຍງາມຄືເກົ່າ. ເອົາລະທ່ານຜູ້ຊົມ, ດັ່ງນັ້ນໃນຊ່ວງນີ້ຂໍໃຫ້ທຸກຄົນຫຼີກລ່ຽງການອອກກຳລັງກາຍ ຫຼື ເຮັດກິດຈະກຳກາງແຈ້ງເປັນເວລາດົນ, ໂດຍສະເພາະກຸ່ມຄົນທີ່ມີຄວາມສ່ຽງ. ແຕ່ຖ້າຫາກຈຳເປັນຕ້ອງອອກນອກ, ຄວນໃສ່ໜ້າກາກປ້ອງກັນຝຸ່ນ, ພັກຜ່ອນໃຫ້ພຽງພໍ ແລະ ດື່ມນ້ຳໃຫ້ຫຼາຍ. ພ້ອມທັງຊ່ວຍກັນເປັນເຈົ້າການຮ່ວມມືກັນທຸກພາກສ່ວນ ກໍເປັນສິ່ງສຳຄັນ ເຊັ່ນ ຫຼຸດຜ່ອນການຈູດເຜົາ, ການຄວບຄຸມມົນລະພິດ ແລະ ການຮັກສາສິ່ງແວດລ້ອມ. ແຕ່ໃນຂະນະດຽວກັນ, ພົບວ່າຄ່າຂອງຝຸ່ນໃນບາງມື້ເລີ່ມຫຼຸດລົງ, ທ້ອງຟ້າກໍເລີ່ມກັບມາແຈ້ງໃສ, ເນື່ອງຈາກປັດໄຈຫຼາຍຢ່າງ ເຊັ່ນ ຝົນຕົກ, ລົມແຮງຂຶ້ນ ແລະ ການຈູດເຜົາໃນພື້ນທີ່ຫຼຸດລົງ. ເຈົ້າ, ຕໍ່ໄປເຮົາໄປເບິ່ງການລາຍງານກ່ຽວກັບກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບພະຍາກອນອາກາດໃນຊ່ວງນີ້. ພະຍາກອນອາກາດປະຈຳວັນທີ 22 ເມສາ 2026 ເວລາ 12 ໂມງ ຫາ 4 ໂມງແລງ, ຂໍອະໄພ ຫາ 6 ໂມງແລງ, ມວນອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມພາກໃຕ້ ແລະ ກະແສລົມພັດປົກຄຸມພາກເໜືອລົງຫາພາກກາງ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ອາກາດຈະຮ້ອນເອົ້າຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ເຊິ່ງວ່າແຂວງຫຼວງພະບາງຂອງພວກເຮົາ, ອຸນຫະພູມສູງສຸດຢູ່ທີ່ 40 ອົງສາ ແລະ ຕ່ຳສຸດຢູ່ທີ່ 33 ອົງສາ, ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15%. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ເຈົ້າ, ຂໍຂອບໃຈຂໍ້ມູນຈາກກົມອຸຕຸນິຍົມ ແລະ ອຸທົກກະສາດກ່ຽວກັບພະຍາກອນອາກາດໃນຊ່ວງນີ້. ຕໍ່ໄປເປັນການລາຍງານສະຖານະການຝຸ່ນຄວັນ PM2.5 ຢູ່ໃນບັນດາແປດແຂວງພາກເໜືອ, ເຊິ່ງເປັນຂໍ້ມູນຈາກ IQAir ປະຈຳວັນທີ 22 ເມສາ. ພາບອິນໂຟກຣາຟິກທີ່ທຸກທ່ານກຳລັງເຫັນນະຕອນນີ້ ຄືການຈັດອັນດັບແປດແຂວງພາກເໜືອ, ເລີ່ມຕົ້ນດ້ວຍແຂວງທີ່ມີທັດສະນີຄຸນນະພາບສູງກວ່າໝູ່ ໄດ້ແກ່ ແຂວງຫຼວງນ້ຳທາ ມີທັດສະນີຄຸນນະພາບສູງສຸດຢູ່ທີ່ 170 AQI, ຕໍ່ມາແຂວງອຸດົມໄຊ ມີທັດສະນີຄຸນນະພາບຢູ່ທີ່ 166 AQI, ແຂວງຫຼວງພະບາງ ມີທັດສະນີຄຸນນະພາບຢູ່ທີ່ 164 AQI, ແຂວງບໍ່ແກ້ວ ແລະ ແຂວງຜົ້ງສາລີ ມີຄ່າດັດຊະນີຄຸນນະພາບເທົ່າກັນຢູ່ທີ່ 160 AQI, ແຂ ວງໄຊຍະບູລີ ມີຄ່າດັດຊະນີຄຸນນະພາບຢູ່ທີ່ 155 AQI, ແຂວງຊຽງຂວາງ ມີຄ່າດັດຊະນີຄຸນນະພາບຢູ່ທີ່ 125 AQI, ແຂວງສຸດທ້າຍແມ່ນແຂວງຫົວພັນ ມີຄ່າດັດຊະນີຄຸນນະພາບຢູ່ທີ່ 101 AQI ເຊິ່ງຢູ່ໃນລະດັບສົ່ງຜົນກະທົບຕໍ່ສຸຂະພາບ. ປະລິມານຝຸ່ນຄວັນ PM 2.5 ຈາກບັນດາແປດແຂວງພາກເໜືອ, ແຂວງຫຼວງນ້ຳທາ ມີປະລິມານຄ່າຝຸ່ນຄວັນ PM 2.5 ສູງກວ່າໝູ່ ຢູ່ທີ່ 83 ໄມໂຄຣກຣາມຕໍ່ແມັດກ້ອນ, ແຂວງອຸດົມໄຊ ມີປະລິມານຄ່າຝຸ່ນຢູ່ທີ່ 76 ໄມໂຄຣກຣາມຕໍ່ແມັດກ້ອນ, ແຂວງຫຼວງພະບາງ ມີປະລິມານຄ່າຝຸ່ນຢູ່ທີ່ 74 ໄມໂຄຣກຣາມຕໍ່ແມັດກ້ອນ, ຕໍ່ມາແມ່ນແຂວງບໍ່ແກ້ວ ແລະ ແຂວງຜົ້ງສາລີ ມີຄ່າປະລິມານຄ່າຝຸ່ນເທົ່າກັນ ຄືຢູ່ທີ່ 68 ໄມໂຄຣກຣາມຕໍ່ແມັດກ້ອນ, ແຂວງໄຊຍະບູລີ ມີປະລິມານຄ່າຝຸ່ນຢູ່ທີ່ 61 ໄມໂຄຣກຣາມຕໍ່ແມັດກ້ອນ, ແຂວງຊຽງຂວາງ ມີປະລິມານຄ່າຝຸ່ນຢູ່ທີ່ 45 ໄມໂຄຣກຣາມຕໍ່ແມັດກ້ອນ ແລະ ແຂວງສຸດທ້າຍ ແຂວງຫົວພັນ ມີປະລິມານຄ່າຝຸ່ນຢູ່ທີ່ 35 ໄມໂຄຣກຣາມຕໍ່ແມັດກ້ອນ, ເຊິ່ງເວົ້າໄດ້ເລີຍວ່າຢູ່ໃນເກນທີ່ດີຫາປານກາງ. ຕໍ່ໄປເປັນການລາຍງານປະລິມານຝຸ່ນຄວັນ PM 2.5 ຢູ່ທີ່ນະຄອນຫຼວງພະບາງ ໃນຊ່ວງລະຫວ່າງວັນທີ 20 ຫາ 22 ເມສາ 2026 ຈາກຂໍ້ມູນ AQI ພົບວ່າໃນວັນຈັນທີ 20 ເມສາ ມີປະລິມານຝຸ່ນ PM 2.5 ຢູ່ທີ່ 84 ໄມໂຄຣກຣາມຕໍ່ແມັດກ້ອນ, ວັນອັງຄານທີ 21 ເມສາ ມີປະລິມານຄ່າຝຸ່ນຢູ່ທີ່ 85 ໄມໂຄຣກຣາມຕໍ່ແມັດກ້ອນ ແລະ ວັນພຸດທີ 22 ເມສາ ມີປະລິມານຄ່າຝຸ່ນຢູ່ທີ່ 74 ໄມໂຄຣກຣາມຕໍ່ແມັດກ້ອນ. ຄ່າຝຸ່ນທີ່ກວດພົບຖືວ່າຍັງຢູ່ໃນລະດັບປານກາງ. ສ່ວນດັດຊະນີຄຸນນະພາບອາກາດ ຫຼື AQI ຂອງນະຄອນຫຼວງພະບາງ ໃນວັນທີ 20 ເມສາ ມີຄ່າດັດຊະນີຄຸນນະພາບອາກາດຢູ່ທີ່ 171 ຂໍອະໄພ, ມີຄ່າດັດຊະນີຄຸນນະພາບຢູ່ທີ່ 171 AQI. ຕໍ່ມາວັນທີ 21 ເມສາ ມີຄ່າດັດຊະນີຄຸນນະພາບຢູ່ທີ່ 172 AQI ແລະ ວັນທີ 22 ເມສາ ມີຄ່າດັດຊະນີຄຸນນະພາບຢູ່ທີ່ 164 AQI. ໃນຊ່ວງນີ້ຄ່າຝຸ່ນ PM 2.5 ໃນຫຼາຍພື້ນທີ່ມີແນວໂນ້ມດີຂຶ້ນຢ່າງຊັດເຈນ ເນື່ອງຈາກສະພາບອາກາດທີ່ເລີ່ມດີຂຶ້ນ, ຝົນຕົກຊ່ວຍຊະລ້າງຝຸ່ນອອກຈາກອາກາດ, ແຕ່ເຖິງວ່າຄ່າຝຸ່ນຈະດີຂຶ້ນ, ພວກເຮົາກໍບໍ່ຄວນປະໝາດ ແລະ ຄວນປ້ອງກັນຕົນເອງຢ່າງຕໍ່ເນື່ອງ. ເຈົ້າ, ຢ່າງໃດກໍຕາມ, ມົນລະພິດບາງສ່ວນບໍ່ໄດ້ມາຈາກພາຍໃນປະເທດເທົ່ານັ້ນ, ແຕ່ຍັງມາຈາກປະເທດໃກ້ຄຽງ. ຈາກການຕິດຕາມຂໍ້ມູນ ASMC ຫຼື ສູນຊ່ຽວຊານດ້ານກົມອຸຕຸນິຍົມວິທະຍາແຫ່ງອາຊຽນ, ຊ່ວຍໃຫ້ປະເທດໃນອາຊຽນຮູ້ທັນສະພາບຄວັນໄຟປ່າ ແລະ ມົນລະພິດທີ່ອາດຈະຂ້າມພົມແດນ. ທ່ານຜູ້ຊົມ, ໃນໄລຍະ 7 ມື້ທີ່ຜ່ານມາ, ນັບຕັ້ງແຕ່ວັນທີ 16 ຫາ 22 ເມສາ 2026, ສະຖານະການໝອກຄວັນໃນພູມິພາກລຸ່ມແມ່ນ້ຳຂອງ ຍັງຄົງຢູ່ໃນລະດັບທີ່ຕ້ອງເຝົ້າລະວັງຢ່າງຕໍ່ເນື່ອງ. ຈາກການປະເມີນແນວໂນ້ມຂອງ ASMC ພົບວ່າພື້ນທີ່ອາຊີຕາເວັນອອກສຽງໃຕ້ຕອນເທິງ ຍັງຄົງໄດ້ຮັບອິດທິພົນຈາກສະພາບອາກາດຊ່ວງປ່ຽນຜ່ານລະດູ, ເຊິ່ງເປັນຊ່ວງທີ່ລົມອ່ອນ ແລະ ມີຄວາມແປປ່ຽນສູງ. ໃນຊ່ວງເວລາດັ່ງກ່າວ, ພົບວ່າຈຸດຄວາມຮ້ອນໃນບາງພື້ນທີ່ຂອງພູມິພາກ, ໂດຍສະເພາະບໍລິເວນຕອນເທິງຂອງມຽນມາ ແລະ ພື້ນທີ່ພູເຂົາທາງຕອນເໜືອຂອງປະເທດລາວ, ເຊິ່ງເປັນປັດໄຈສຳຄັນທີ່ສົ່ງໃຫ້ເກີດການສະສົມ, ຂໍອະໄພ, ເຊິ່ງເປັນປັດໄຈສຳຄັນທີ່ສົ່ງໃຫ້ເກີດການສະສົມຂອງໝອກຄວັນໃນບາງຊ່ວງເວລາ ແລະ ສາມາດລອຍຂ້າມພົມແດນໄປຍັງປະເທດເພື່ອນບ້ານໄດ້ເປັນໄລຍະ. ເຈົ້າ, ເອົາລະທ່ານຜູ້ຊົມ, ສະພາບອາກາດໂດຍລວມຍັງບໍ່ເອື້ອອຳນວຍຕໍ່ການກະຈາຍຕົວຂອງມົນລະພິດທາງອາກາດຢ່າງມີປະສິດທິພາບ, ເນື່ອງຈາກກະແສລົມລະດັບພື້ນຍັງອ່ອນ ແລະ ທິດທາງລົມຍັງມີຄວາມບໍ່ແນ່ນອນ. ຂະນະທີ່ຝົນຟ້າຄະນອງທີ່ເລີ່ມປາກົດໃນບາງພື້ນທີ່ຍັງມີລັກສະນະກະຈາຍຕົວສະເພາະຈຸດ, ເຮັດໃຫ້ບໍ່ສາມາດຫຼຸດຄວາມເຂັ້ມຂອງຝຸ່ນລະອອງໄດ້ຢ່າງທົ່ວເຖິງ. ຢ່າງໃດກໍຕາມ, ໃນຊ່ວງຫຼາຍອາທິດ, ມີແນວໂນ້ມວ່າຄວາມຊື້ນໃນບັນຍາກາດຈະເພີ່ມຂຶ້ນສູງ ແລະ ເລີ່ມມີຝົນຟ້າຄະນອງໄຫຼຂຶ້ນໃນບາງພື້ນທີ່, ເຊິ່ງອາດຊ່ວຍບັນເທົາສະຖານະການໝອກຄວັນໄດ້ບາງສ່ວນ ແລະ ໂດຍລວມຍັງຖືວ່າເປັນຊ່ວງຕ້ອງຕິດຕາມສະຖານະການຕໍ່ໄປ. ເຊິ່ງພາບອິນໂຟກຣາຟິກທີ່ທ່ານກຳລັງເຫັນຢູ່ ຄືການລາຍງານສະພາບຂ່າວອາກາດຂອງວັນທີ 23 ເມສາ. ສັງເກດເຫັນໄດ້ວ່າສະພາບອາກາດແຫ້ງແລ້ງໃນພື້ນທີ່ສ່ວນໃຫຍ່ຂອງອາຊີ ໃນພາກເໜືອຂອງປະເທດລາວ ແລະ ປະເທດຫວຽດນາມ, ກວດພົບຈຸດຄວາມຮ້ອນກະຈາຍຕົວໃນແຕ່ລະຈຸດໃນພູມິພາກແມ່ນ້ຳຂອງ. ເຫັນໄດ້ວ່າໝອກຄວັນລະດັບປານກາງຫາໜາແໜ້ນໃນບາງສ່ວນຂອງປະເທດມຽນມາ ແລະ ປະເທດໄທ. ພາກເໜືອ ແລະ ພາກໃຕ້ຂອງປະເທດລາວ ແລະ ພາກເໜືອຂອງປະເທດກຳປູເຈຍ ຍັງພົບກຸ່ມຄວັນເລັກນ້ອຍຈາກຈຸດຄວາມຮ້ອນທີ່ກວດພົບໃນພາກໃຕ້ຂອງປະເທດໄທ ແລະ ພາກກາງຂອງພູມິພາກແມ່ນ້ຳຂອງ, ບໍ່ສາມາດລະບຸສະຖານະການຈຸດຄວາມຮ້ອນ ແລະ ໝອກຄວັນໄດ້ຢ່າງຊັດເຈນ. ເຊິ່ງໜ່ວຍງານທີ່ກ່ຽວຂ້ອງຍັງຄົງແນະນຳໃຫ້ປະຊາຊົນໃນພື້ນທີ່ສ່ຽງ, ໂດຍສະເພາະບໍລິເວນພາກເໜືອຂອງໄທ, ລາວພາກກາງ ແລະ ພາກເໜືອ, ລວມເຖິງພື້ນທີ່ໃກ້ຄຽງ, ຕິດຕາມຄ່າຄຸນນະພາບອາກາດຢ່າງຕໍ່ເນື່ອງ ແລະ ຫຼີກລ່ຽງກິດຈະກຳກາງແຈ້ງໃນຊ່ວງທີ່ຄ່າຝຸ່ນມີແນວໂນ້ມສູງຂຶ້ນ. ແລະ ນີ້ຄືການລາຍງານສະພາບອາກາດຈາກ ASMC ຫຼື ສູນຊ່ຽວຊານດ້ານກົມອຸຕຸນິຍົມວິທະຍາແຫ່ງອາຊຽນ. ເອົາລະທ່ານຜູ້ຊົມ, ໄລຍະຕໍ່ໄປພວກເຮົາຈະໃຫ້ທຸກທ່ານມາຮຽນຮູ້ກ່ຽວກັບຝຸ່ນໃຫ້ຫຼາຍຂຶ້ນ, ລວມທັງການຮັບມືກັບໄລຍະຄວາມຮູ້ສູ້ຝຸ່ນ. ສະບາຍດີ, ຍິນດີຕ້ອນຮັບທຸກທ່ານເຂົ້າສູ່ໄລຍະຄວາມຮູ້ສູ້ຝຸ່ນ ຈາກລາຍການສື່ສານຜ່ານຝຸ່ນ ມະຫາວິທະຍາໄລສຸພານຸວົງ ແລະ ໃນມື້ນີ້ເຮົາຈະມາສື່ສານຄວາມຮູ້ສູ້ຝຸ່ນໃນເລື່ອງການລ້າງເຄື່ອງປັບອາກາດຢ່າງເປັນປະຈຳ ຊ່ວຍຫຼຸດຝຸ່ນຄວັນ PM 2.5 ໄດ້ແນວໃດ? ການລ້າງເຄື່ອງປັບອາກາດກໍເປັນອີກວິທີການໜຶ່ງທີ່ຊ່ວຍໃຫ້ຄຸນນະພາບອາກາດພາຍໃນເຮືອນຂອງທ່ານດີຂຶ້ນ ແລະ ຊ່ວຍຫຼຸດຜ່ອນປະລິມານຝຸ່ນ PM 2.5. ເຄື່ອງປັບອາກາດທີ່ບໍ່ໄດ້ຮັບການເບິ່ງແຍງ ແລະ ລ້າງຢ່າງເປັນປະຈຳ ຈະສາມາດກາຍເປັນແຫຼ່ງສະສົມຂອງຝຸ່ນ ແລະ ສິ່ງເປິເປື້ອນຕ່າງໆ ທີ່ອາດຈະເຮັດໃຫ້ຄຸນນະພາບອາກາດພາຍໃນເຮືອນຂອງທ່ານຕ່ຳລົງໄດ້. ຝຸ່ນຄວັນ PM 2.5 ທີ່ແຝງຢູ່ນຳອາກາດ ອາດຈະຖືກດູດເຂົ້າໄປໃນລະບົບເຄື່ອງປັບອາກາດ, ເຮັດໃຫ້ຝຸ່ນສະສົມພາຍໃນອຸປະກອນ ແລະ ຈະຖືກປ່ອຍອອກມາເມື່ອເຮົາໃຊ້ງານເຄື່ອງປັບອາກາດ. ການລ້າງເຄື່ອງປັບອາກາດຢ່າງສະໝ່ຳສະເໝີ ຈະຊ່ວຍໃຫ້ເຄື່ອງສາມາດເຮັດວຽກໄດ້ຢ່າງມີປະສິດທິພາບ ແລະ ຫຼຸດຜ່ອນການປ່ອຍຝຸ່ນອອກມາໃນຂະນະໃຊ້ງານ, ເຊິ່ງສາມາດໃຊ້ບໍລິການຊ່າງທີ່ຢູ່ໃກ້ເຮືອນຂອງທ່ານໄດ້. ການລ້າງເຄື່ອງປັບອາກາດຢ່າງເປັນປະຈຳ ບໍ່ພຽງແຕ່ຊ່ວຍຫຼຸດປະລິມານຝຸ່ນຄວັນ PM 2.5 ແຕ່ມັນຍັງຊ່ວຍໃຫ້ອາກາດພາຍໃນເຮືອນຂອງທ່ານສົດຊື່ນ, ຄ່າໄຟ ແລະ ຍືດອາຍຸການໃຊ້ງານເຄື່ອງປັບອາກາດໄດ້ດົນຍິ່ງຂຶ້ນ. ເວົ້າລວມແລ້ວ, ການລ້າງເຄື່ອງປັບອາກາດຢ່າງເປັນປະຈຳ ຖືເປັນວິທີໜຶ່ງທີ່ສຳຄັນໃນການຫຼຸດຜ່ອນປະລິມານຝຸ່ນ PM 2.5. ນອກຈາກນັ້ນຍັງຊ່ວຍໃຫ້ອາກາດບໍລິສຸດ ແລະ ສົດຊື່ນອີກດ້ວຍ. ໃນຕອນໜ້າ, ໄລຍະຄວາມຮູ້ສູ້ຝຸ່ນຈະມານຳສະເໜີການເລືອກໃສ່ໜ້າກາກອະນາໄມໃນການປ້ອງກັນຝຸ່ນຄວັນ PM 2.5. ຢ່າລືມຮັບຊົມລາຍການຂອງພວກເຮົາໄດ້ໃນຕອນຕໍ່ໄປ. ສຳລັບມື້ນີ້ຂໍລາທຸກທ່ານໄປກ່ອນ. ຢ່າລືມຮັກສາສຸຂະພາບ ແລະ ສູ້ຝຸ່ນໄປພ້ອມໆກັນ. ສະບາຍດີ. ທີ່ຜ່ານໄປນັ້ນກໍຄືໄລຍະຄວາມຮູ້ສູ້ຝຸ່ນ ຜ່ານລາຍການສື່ສານຜ່ານຝຸ່ນຈາກທາງມະຫາວິທະຍາໄລສຸພານຸວົງ. ທ່ານຜູ້ຊົມ, ໄຟໄໝ້ປ່າ ແລະ ໝອກຄວັນ ໄພຂົ່ມຂູ່ຕໍ່ຊີວິດ ແລະ ສິ່ງແວດລ້ອມ. ໃນໄລຍະເດືອນມີນາຫາເດືອນເມສາຂອງທຸກໆປີ, ສາທາລະນະລັດປະຊາທິປະໄຕປະຊາຊົນລາວ ຕ້ອງປະເຊີນກັບບັນຫາທີ່ຊຳເຮື້ອ ແລະ ທະວີຄວາມຮຸນແຮງຂຶ້ນຢ່າງຕໍ່ເນື່ອງ, ນັ້ນຄືວິກິດການໄຟໄໝ້ປ່າ ທີ່ມາພ້ອມກັບຝຸ່ນລະອອງ PM 2.5. ເຈົ້າ, ບັນຫານີ້ບໍ່ແມ່ນເລື່ອງໄກຕົວອີກຕໍ່ໄປ, ເພາະມັນໄດ້ສົ່ງຜົນກະທົບເປັນວົງກວ້າງທາງດ້ານສຸຂະພາບ, ເສດຖະກິດສັງຄົມ ແລະ ລະບົບນິເວດວິທະຍາ. ຕົ້ນເຫດຂອງບັນຫາ ເປັນຫຍັງໄຟຈຶ່ງໄໝ້ປ່າ? ເຖິງວ່າສະພາບອາກາດທີ່ຮ້ອນເອົ້າ ແລະ ແຫ້ງແລ້ງຈະເປັນປັດໄຈເສີມ, ແຕ່ຈາກການເກັບກຳຂໍ້ມູນສະຖິຕິພົບວ່າຫຼາຍກວ່າ 90 ເປີເຊັນຂອງການເກີດໄຟໄໝ້ປ່າ ແມ່ນເກີດຈາກການກະທຳຂອງມະນຸດ, ໂດຍມີຈຸດປະສົງຫຼັກດັ່ງນີ້: ການຖາງປ່າເພື່ອເຮັດໄຮ່, ການນຳໃຊ້ໄຟປ່າເພື່ອຄວາມສະອາດເນື້ອ ຂໍອະໄພ ເພື່ອທຳຄວາມສະອາດເນື້ອທີ່ດິນກ່ອນລະດູການປູກຝັງ, ໂດຍຂາດການເຮັດແນວປ້ອງກັນໄຟທີ່ຮັດກຸມ ແລະ ໄດ້ມາດຕະຖານ, ການລ່າສັດ, ການຈູດປ່າເພື່ອໃຫ້ສັດປ່າແລ່ນອອກມາ ຫຼື ເພື່ອໃຫ້ຫຍ້າປົ່ງໃໝ່ ສຳລັບດຶງດູດສັດໃຫ້ມາກິນໃນເຂດລ່າ, ການເກັບກູ້ເຄື່ອງປ່າຂອງດົງ ເຊັ່ນ ການຈູດເພື່ອໃຫ້ເຫັດປົ່ງ ຫຼື ເພື່ອເຮັດໃຫ້ເນື້ອທີ່ປ່າໂລ່ງ ສາມາດຍ່າງເຂົ້າໄປເກັບເຄື່ອງປ່າໄດ້ສະດວກ, ຄວາມປະໝາດ, ການກໍ່ໄຟປ່າແລ້ວບໍ່ມອດສະໜິດ ຫຼື ການຖິ້ມກົ້ນຢາສູບຊະຊາຍໃນເຂດປ່າແຫ້ງ. ເຈົ້າ, ເອົາລະທ່ານຜູ້ຊົມ, ຜົນກະທົບອັນຕະລາຍໄພພິບັດທີ່ຫຼາຍກວ່າຄວັນໄຟ. ໜຶ່ງ, ດ້ານສຸຂະພາບ, ໄພງຽບຈາກ PM 2.5. ຄວັນໄຟຈາກການຈູດປ່າປະກອບດ້ວຍຝຸ່ນລະອອງຂະໜາດນ້ອຍ PM 2.5 ທີ່ສາມາດຊຶມເຂົ້າສູ່ປອດ ແລະ ກະແສເລືອດໄດ້ໂດຍກົງ. ເຈົ້າ. ຜົນກະທົບໄລຍະສັ້ນ ເຮັດໃຫ້ເກີດອາການແສບຕາ, ຄັນຄາຍຕາມຜິວໜັງ, ໄອ, ເຈັບຄໍ ແລະ ຫາຍໃຈຝືດ. ຜົນກະທົບໄລຍະຍາວ ເພີ່ມຄວາມສ່ຽງຕໍ່ການເປັນພະຍາດຫົວໃຈ, ພະຍາດປອດ, ອຸດກັນຊຳເຮື້ອ ແລະ ມະເຮັງປອດ. ກຸ່ມສ່ຽງ ເດັກນ້ອຍ, ຜູ້ສູງອາຍຸ ແລະ ແມ່ຍິງຖືພາ ແມ່ນກຸ່ມທີ່ໄດ້ຮັບຜົນກະທົບຮຸນແຮງທີ່ສຸດ. ສອງ, ດ້ານສິ່ງແວດລ້ອມ ແລະ ລະບົບນິເວດ. ການສູນເສຍຊີວະນານາພັນ, ສັດປ່າຫຼາຍຊະນິດສູນເສຍທີ່ຢູ່ອາໄສ ແລະ ແຫຼ່ງອາຫານ. ສັດບາງຊະນິດອາດເຖິງຂັ້ນສູນພັນຈາກການຖືກໄຟຄອກ. ດິນເສື່ອມໂຊມ, ຄວາມຮ້ອນທຳລາຍຈຸລິນຊີ ແລະ ແຮ່ທາດໃນດິນ, ເຮັດໃຫ້ດິນແຂງ ແລະ ເສື່ອມສະພາບ, ສົ່ງຜົນເສຍຕໍ່ການປູກຝັງໃນໄລຍະຍາວ. ພາວະໂລກຮ້ອນ, ການຈູດປ່າປ່ອຍກາດເຮືອນແກ້ວໃນປະລິມານມະຫາສານ ເຮັດໃຫ້ອຸນຫະພູມໂລກສູງຂຶ້ນ ແລະ ເກີດໄພແຫ້ງແລ້ງທີ່ຮຸນແຮງ. ສາມ, ດ້ານເສດຖະກິດ ແລະ ການທ່ອງທ່ຽວ. ການທ່ອງທ່ຽວຊຸດໂຊມ, ໝອກຄວັນປົກຄຸມແຫຼ່ງທ່ອງທ່ຽວສຳຄັນ, ເຮັດໃຫ້ທັດສະນີຍະພາບບໍ່ສວຍງາມ ແລະ ນັກທ່ອງທ່ຽວຫຼຸດລົງຢ່າງເຫັນໄດ້ຊັດ. ການຄົມມະນາຄົມ, ທັດສະນະວິໄສ, ການຂັບຂີ່ຕ່ຳ ເພີ່ມຄວາມສ່ຽງຕໍ່ອຸບັດຕິເຫດທາງບົກ ແລະ ສົ່ງຜົນກະທົບຕໍ່ຄວາມປອດໄພຂອງຖ້ຽວບິນ. ເຈົ້າ, ເຊິ່ງວ່າມາດຕະການ ແລະ ຂໍ້ກຳນົດທາງດ້ານກົດໝາຍ, ລັດຖະບານໄດ້ມີການວາງລະບຽບການຢ່າງເຂັ້ມງວດ ເພື່ອສະກັດກັ້ນການຈູດປ່າຊະຊາຍ, ຄຳສັ່ງແນະນຳກຳນົດໄລຍະເວລາຫ້າມຈູດປ່າຢ່າງເດັດຂາດໃນຊ່ວງລະດູແລ້ງ ແລະ ເຂດປ່າສະຫງວນ, ບົດລົງໂທດ ຜູ້ທີ່ລະເມີດຈູດປ່າໂດຍທີ່ບໍ່ໄດ້ຮັບອະນຸຍາດ ຫຼື ສ້າງຄວາມເສຍຫາຍຕໍ່ກັບຊັບສິນສ່ວນລວມ ຈະຖືກປັບໃໝ ແລະ ດຳເນີນຄະດີຕາມກົດໝາຍອາຍາຢ່າງເດັດຂາດ. ການປ້ອງກັນ ແລະ ແກ້ໄຂພັນທະຂອງທຸກຄົນ ເພື່ອຟື້ນຟູອາກາດບໍລິສຸດ ແລະ ປ່າໄມ້ທີ່ຂຽວງາມ, ພວກເຮົາຕ້ອງຮ່ວມມືກັນ. ຊາວກະສິກອນຫັນມາໃຊ້ວິທີການໄຖກົບ ຫຼື ນຳສິ່ງເສດເຫຼືອທາງດ້ານກະເສດມາເຮັດເປັນຝຸ່ນບົ່ມ ແທນການຈູດທຳລາຍ. ການສ້າງແນວປ້ອງກັນໄຟ, ຫາກມີຄວາມຈຳເປັນຕ້ອງໃຊ້ໄຟໃນຂົງເຂດທີ່ໄດ້ຮັບອະນຸຍາດ, ຕ້ອງເຮັດແນວປ້ອງກັນໄຟໃຫ້ກວ້າງ ແລະ ມີເວນຍາມເຝົ້າລະວັງຢ່າງໃກ້ຊິດ. ການມີສ່ວນຮ່ວມຂອງສັງຄົມ, ຫາກພົບເຫັນເຫດການໄຟໄໝ້ປ່າ ຫຼື ບຸກຄົນທີ່ລັກຈູດປ່າ, ໃຫ້ຮີບແຈ້ງອຳນາດການປົກຄອງ ຫຼື ເຈົ້າໜ້າທີ່ທີ່ກ່ຽວຂ້ອງໂດຍດ່ວນ. ການປ້ອງກັນຕົນເອງ, ໃນຊ່ວງທີ່ມີຄ່າຝຸ່ນ PM 2.5 ສູງ, ຄວນໃສ່ຜ້າອັດປາກອັດດັງມາດຕະຖານ N95 ແລະ ຫຼີກລ່ຽງການເຮັດກິດຈະກຳກາງແຈ້ງ. ເຈົ້າ, ການປົກປັກຮັກສາປ່າໄມ້ບໍ່ແມ່ນໜ້າທີ່ຂອງເຈົ້າໜ້າທີ່ພຽງຝ່າຍດຽວ, ແຕ່ແມ່ນພັນທະຂອງພົນລະເມືອງລາວທຸກຄົນ. ການຈູດປ່າເພື່ອຄວາມສະດວກສະບາຍພຽງຊົ່ວຄາວ ອາດໝາຍເຖິງການທຳລາຍອະນາຄົດລູກຫຼານ ແລະ ສິ່ງແວດລ້ອມຂອງຊາດຢ່າງບໍ່ມີມື້ຟື້ນຄືນ. ຢຸດຈູດປ່າເພື່ອລົມຫາຍໃຈຂອງພວກເຮົາ ແລະ ຄວາມຍືນຍົງຂອງຊາດລາວ. ຂໍຂອບໃຈຂໍ້ມູນຈາກເພຈ Lao Youth Radio FM 90 ເມກາເຮີດ. ທ່ານຜູ້ຊົມ, ລາຍການສື່ສານຜ່ານຝຸ່ນຂອງພວກເຮົາກໍໄດ້ດຳເນີນມາໃນໄລຍະສຸດທ້າຍກັນແລ້ວ. ພວກເຮົາເຫັນໄດ້ວ່າປັດຈຸບັນບັນຫາຝຸ່ນເປັນສິ່ງທີ່ພວກເຮົາຈະຕ້ອງໄດ້ຊ່ວຍກັນປ້ອງກັນ ແລະ ປົກປັກຮັກສາສະພາບແວດລ້ອມຂອງປະເທດລາວເຮົາ ແລະ ປະເທດໃກ້ຄຽງໃຫ້ດີຂຶ້ນ. ຖ້າພວກເຮົາທຸກຄົນຮ່ວມມືກັນຢ່າງຈິງຈັງ ແລະ ຕໍ່ເນື່ອງ, ກໍຈະສາມາດຫຼຸດຜ່ອນບັນຫາຝຸ່ນ ແລະ ຊ່ວຍໃຫ້ສະພາບອາກາດຂອງພວກເຮົາກັບຄືນມາສະອາດ ແລະ ປອດໄພ ເພື່ອສຸຂະພາບທີ່ດີ ແລະ ຄຸນນະພາບຊີວິດທີ່ຍືນຍົງຂອງທຸກຄົນໃນອະນາຄົດ. ເຈົ້າ, ທ່ານຜູ້ຊົມ, ແລະ ນີ້ກໍຄືທັງໝົດຂອງລາຍການສື່ສານຜ່ານຝຸ່ນ ຈາກທາງມະຫາວິທະຍາໄລສຸພານຸວົງ. ຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມ. ມື້ນີ້ພິທີກອນທັງສອງ ພ້ອມດ້ວຍທີມງານຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.